ກິນຫຼາຍໆ ໃຫ້ມັນໃຫຍ່ຕຸ້ຍຄືເພິ່ນເດ້ເນາະ. ດຽວຄລິບນີ້ເນາະ ຖ້າໃຜຢາກຈີບ ຢາກຄຸຍ ຢາກລົມນ້ອງອອນ ກະບ່າວນຶກຈະເອົາເຟສບຸກ ຫຼືວ່າເບີແມ່ນບໍ່? ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ຕອນນີ້ບ່າວນຶກຢູ່ທີ່ບ້ານຂອງນ້ອງອອນ ບ້ານຫ້ວຍຫຍັງເກາະ ຫ້ວຍເລີຍ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ຈຸດປະສົງມື້ນີ້ກະພໍດີນ້ອງອອນເນາະ ຢູ່ບ້ານມື້ນີ້ເນາະ ນ້ອງອອນຢູ່ບ້ານ ແລ້ວນຶກກະພໍດີມີເວລາແດ່ ບ່າວນຶກກະຂຶ້ນມາຫານ້ອງອອນ ແລ້ວກະນ້ອງອອນກະຢາກໃຫ້ບ່າວນຶກນີ້ຫາຜູ້ບ່າວໃຫ້ແດ່ວ່າຊັ້ນພີ່ນ້ອງເນາະ. ມື້ນີ້ກະຊິເປີດໃຈນ້ອງອອນຫັ້ນລະພີ່ນ້ອງເນາະ. ໂອເຄ ດຽວເຮົາຈະໄປຫານ້ອງອອນເລີຍເນາະ. ສະບາຍດີນ້ອງອອນ. ສະບາຍດີ. ສະບາຍດີ. ຕອນນີ້ບ່າວນຶກກໍໄດ້ຢູ່ກັບນ້ອງອອນແລ້ວເດີເນາະ. ນ້ອງອອນກຳລັງກິນຫຍັງຫັ້ນນະ? ນ້ຳປັ່ນ. ນ້ຳປັ່ນເນາະ. ເອົ້າ ຢູ່ນີ້ກໍເຂົາຂາຍນ້ຳປັ່ນຫວາ? ໂດຍ. ນະ ໃຜຂາຍ? ອໍ ສາວອຸ່ນຂາຍແມ່ນບໍ່? ໂດຍ. ແຊບບໍ່? ແຊບ. ຈອກເທົ່າໃດ? 20,000. 20,000 ກີບ ພີ່ນ້ອງ ປະມານ 31 32 ບາດນີ້ລະ ຖ້າເປັນເງິນໄທພີ່ນ້ອງ. ເອົາ ມື້ກີ້ກໍວ່າໄປເບິ່ງງົວແມ່ນບໍ່? ໂດຍ. ໄປເບິ່ງງົວຫາກໍມາພີ່ນ້ອງເນາະ ນ້ອງອອນເນາະ. ບ່າວນຶກກໍທຳອິດ ບ່າວນຶກກໍແຊັດຫານ້ອງອອນ ນ້ອງອອນຢູ່ບ້ານບໍ່ມື້ກີ້ເນາະ. ນ້ອງອອນກໍວ່າຢູ່ ແຕ່ວ່າໄປເບິ່ງງົວບຶດໜຶ່ງແລ້ວກໍກັບວ່າຊັ້ນພີ່ນ້ອງເນາະ. ມື້ນີ້ກໍອາກາດກໍຮ້ອນແຮງພີ່ນ້ອງເນາະ. ບ່າວນຶກຂີ່ລົດມາມື້ກີ້ກໍຮ້ອນໆ ແລ້ວກໍຂີ້ຝຸ່ນກໍຫຼາຍພີ່ນ້ອງເນາະ ເພາະວ່າທາງມາບ້ານຂອງນ້ອງອອນນີ້ ຂີ້ຝຸ່ນຫຼາຍເນາະ ຍາມຝົນກໍຂີ້ຕົມຫຼາຍເນາະ ລະດູແລ້ງເນາະ ລະດູຮ້ອນກໍຝຸ່ນຫຼາຍພີ່ນ້ອງເນາະ. ຈຸດປະສົງທີ່ມາຫານ້ອງອອນມື້ນີ້ກໍນ້ອງອອນໃຫ້ບ່າວນຶກຫາຜູ້ບ່າວໃຫ້ພີ່ນ້ອງເນາະ ໜຸ່ມລາວ ໜຸ່ມໄທ ຫວຽດນາມ ຈີນກໍໄດ້ເນາະ. ໂອເຄ ດຽວເຮົາຈະມາຖາມນ້ອງອອນດີໆກ່ອນເນາະ. ນ້ອງອອນປີນີ້ຈັກປີເກາະ? 18. 18 ປີແລ້ວ. ອໍ 18 ປີກໍສົມລົດໄດ້ແລ້ວເດ້ພີ່ນ້ອງເນາະ. ຄອບຄົວນ້ອງອອນ ອ້າຍກໍເຄີຍມາຫຼິ້ນນຳນ້ອງອອນຕະຫຼອດ ແຕ່ວ່າບໍ່ເຄີຍຖາມອັນສະມາຊິກໃນຄອບຄົວນ້ອງຫັ້ນນະ ມີຈັກຄົນ? ມີສີ່. ມີສີ່ຄົນ. ອໍ ມີສີ່ຄົນ. ມີໃຜແດ່? ໜຶ່ງພໍ່ ມີແມ່ ມີນ້ອງຊາຍ ນ້ອງຊາຍ ແລ້ວກະມີນ້ອງອອນຄົນງາມ. ແມ່ ມີນ້ອງອອນຄົນງາມພີ່ນ້ອງເນາະ. ແລ້ວຄອບຄົວນ້ອງອອນນີ້ເຮັດຫຍັງ ແບບອາຊີບແບບຫຼັກໆ? ເຮັດໄຮ່. ເຮັດໄຮ່ ປູກເຂົ້າ ແລ້ວກະມີນາບໍ່? ບໍ່. ບໍ່ມີນາເນາະ ມີແຕ່ເຮັດໄຮ່ ເຮັດສວນ ປູກເຂົ້າແມ່ນບໍ່? ໂດຍ. ປູກເຂົ້າ ແລ້ວກະເຮັດສວນມັນຕົ້ນເນາະ ຫຼືວ່າ ໂດຍ ມັນສຳປະຫຼັງພີ່ນ້ອງເນາະ ຖ້າເປັນທາງຝັ່ງໄທເອີ້ນມັນສຳປະຫຼັງ. ນ້ອງອອນໃຫ້ບ່າວນຶກຫາຜູ້ບ່າວໃຫ້ພີ່ນ້ອງເນາະ. ແລ້ວເຮົາຈະຖາມນ້ອງອອນວ່າ ແລ້ວນ້ອງອອນຈະຮັບຜູ້ບ່າວອາຍຸຫຼາຍບໍ່ ຫຼືວ່າອາຍຸໜ້ອຍ? ຫຶ? ອາຍຸນີ້ມັນສຳຄັນບໍ່? ຖ້າ ບໍ່ ສຳລັບນ້ອງອອນນະ? ບໍ່ ສຳຄັນ. ບໍ່ສຳຄັນ. ສົມມຸດອາຍຸປະມານ 30 40 50 ນີ້ຮັບບໍ່? ຮັບຢູ່ ຖ້າເຂົາຮັກເຮົາແມ່ນບໍ່? ຖ້າເຂົາຮັກເຮົາແທ້. ແລ້ວກະ ລ້ຽງດູເຮົາໄດ້. ລ້ຽງດູນ້ອງອອນໄດ້ວ່າຊັ້ນພີ່ນ້ອງເນາະ. ກິນຫຼາຍເດີ. ກິນຫຼາຍເດີວ່າຊັ້ນເນາະ ຜູ້ນ້ອຍແຕ່ວ່າກິນຫຼາຍເດ້ເນາະ. ຄົນນ້ອຍນີ້ລະ ກິນຫຼາຍໆ ໃຫ້ມັນໃຫຍ່ຕຸ້ຍຄືເພິ່ນເດ້ເນາະ. ນ້ອງອອນກະເປັນຕາຮັກຕາແພງພີ່ນ້ອງເນາະ. ຄອບຄົວຂອງນ້ອງອອນກະມີແຕ່ສີ່ຄົນເນາະ ມີພໍ່ແມ່ ແລ້ວກະນ້ອງອອນ ແລ້ວກະນ້ອງຊາຍຜູ້ໜຶ່ງເນາະ. ນ້ອງຊາຍຍັງເຂົ້າໂຮງຮຽນຢູ່ບໍ່? ໂດຍ. ນ້ອງອອນແທ້ອອກແລ້ວພີ່ນ້ອງເນາະ ອອກ ກຽມຈະເອົາຜົວ ແຕ່ບໍ່ມີຄົນເອົາ ແຕ່ບໍ່ມີຄົນເອົາເທື່ອວ່າຊັ້ນເນາະ. ກະໃຫ້ອັນບ່າວນຶກນີ້ຊອກຜູ້ບ່າວໃຫ້ວ່າຊັ້ນເນາະ. ຜູ້ບ່າວລາວກໍໄດ້ ຜູ້ບ່າວໄທກໍໄດ້ວ່າຊັ້ນເນາະ. ໂສດມາຫຼາຍປີແລ້ວບໍ່ນີ້? ແຕ່ເກີດມາເຄີຍມີແຟນບໍ່? ບໍ່. ບໍ່ເຄີຍມີອີກ. ບໍ່ວ່າຊິບໍ່ເຄີຍມີ ໜ້າຮັກງາມປານນີ້ວ່າ ຕັ້ງແຕ່ເກີດມາຍັງບໍ່ເຄີຍມີແຟນວ່າຊັ້ນ. ກໍມີຢູ່ຕິ ແຕ່ແບບລົມກັນຫຼິ້ນຊື່ໆຕິແມ່ນບໍ່? ນ້ອງອອນບໍ່ເຄີຍແບບ ຈັ່ງໃດວະ ບໍ່ເຄີຍມີແຟນເນາະ ແມ່ນບໍ່? ແບບເປັນແຟນກັນແບບດົນໆຫັ້ນນະ ມີແຕ່ລົມກັນຫຼິ້ນຊື່ໆແມ່ນບໍ່? ແມ່ນ. ບ່າວນຶກກໍເຄີຍຖ່າຍນ້ອງອອນແລ້ວພີ່ນ້ອງເນາະ ແຕ່ວ່າຕອນນັ້ນກໍຍັງບໍ່ທັນໄດ້ແບບເປີດໃຈເປັນທາງການຫັ້ນພີ່ນ້ອງເນາະ. ຕອນນີ້ຈຶ່ງ ໃນຄລິບນີ້ຈຶ່ງມາເປີດໃຈແທ້ໆເນາະ ນ້ອງອອນເປີດໃຈແທ້ໆເນາະ ເປີດໃຈ ຢາກມີຄົນມາລົມມາຄຸຍແບບແທ້ໆ ຈິງຈັງຈິງໃຈແທ້ໆນະພີ່ນ້ອງເນາະ. ຕອນນັ້ນກະນ້ອງອອນກະ ຄລິບແລກແມ່ນນ້ອງອອນຢາກໄປຫຼິ້ນຢູ່ທາງຝັ່ງໄທແມ່ນບໍ່? ນ້ອງວ່າຢາກໄປເຮັດຫຍັງເກາະ? ໄປທະເລ. ຢາກໄປທ່ຽວທະເລວ່າຊັ້ນພີ່ນ້ອງເນາະ. ແລ້ວຕັ້ງແຕ່ໄອ້ລົງຄລິບມື້ນັ້ນຫັ້ນນະ ມີອັນຜູ້ບ່າວທັກຫານ້ອງບໍ່? ບໍ່. ບໍ່ມີ ຫຼືວ່າເຂົາບໍ່ເຫັນເຟສນ້ອງບໍ່? ຫຼືວ່າຈັ່ງໃດນະ? ບໍ່ ອັນ ອ້າຍກໍເລີຍເອົາອັນເຟສນ້ອງ ບໍ່ໄດ້ນັ້ນເອົາເນາະ. ລືມ ບ່າວນຶກລືມເອົາຂຶ້ນຈໍພີ່ນ້ອງເນາະ. ດຽວຄລິບນີ້ເນາະ ຖ້າໃຜຢາກຈີບ ຢາກຄຸຍ ຢາກລົມນ້ອງອອນ ກໍບ່າວນຶກຈະເອົາເຟສບຸກ ຫຼືວ່າເບີແມ່ນບໍ່? ວັອດແອັບແມ່ນບໍ່? ນ້ອງຫຼິ້ນລາຍບໍ່? ລາຍ ບໍ່ ບໍ່ຫຼິ້ນລາຍ. ສ່ວນຫຼາຍຢູ່ລາວຈະບໍ່ຄ່ອຍຫຼິ້ນລາຍພີ່ນ້ອງເນາະ. ຈະຫຼິ້ນແຕ່ວັອດແອັບ ແລ້ວກະເຟສບຸກ ເມສເຊັນເຈີເນາະ. ແລ້ວກະໂທແບບທຳມະດາພີ່ນ້ອງເນາະ. ເຮົາເຕີມບັດນີ້ຫຼາຍເດືອນບໍ່ນ້ອງເຕີມບັດນະ ຫຼືວ່າເປັນມື້? ເປັນມື້ເນາະ. 10,000 ບໍ່? 10,000 ນີ້ໄດ້ຈັກມື້? ສອງມື້. ສອງມື້ເນາະ. ໂອ້ ຖ້າມີຜູ້ບ່າວມາ ມີຜູ້ບ່າວ ມີອັນໜຸ່ມມາຈີບມານັ້ນນີ້ ໜ້າຈະບໍ່ຂາດແຫຼະ ເງິນເຕີມບັດວ່າຊັ້ນເນາະ. ຄິດຮອດເດ້ເນາະ ສົມມຸດເງິນໝົດ ເງິນໂທລະສັບໝົດຊີ້ກໍໃຫ້ຜູ້ບ່າວເຕີມໃຫ້ວ່າຊັ້ນ ຈຶ່ງໄດ້ລົມກັນດົນໆຫັ້ນນະເນາະ. ອອນ ຍິ້ມງາມໆດູ. ປາດ ນ້ອງອອນຍິ້ມງາມພີ່ນ້ອງເນາະ. ກໍມີຫຼາຍຄົນທັກມາຫາບ່າວນຶກເນາະ ຕອນທີ່ບ່າວນຶກໄດ້ຖ່າຍນ້ອງເນາະ ເປັນຄລິບແລກໆຫັ້ນນະເນາະ. ຫຼັງຈາກທີ່ບ່າວນຶກອັນລົງຄລິບລົງແລ້ວກໍມີຜູ້ບ່າວຂໍເຟສຂໍລາຍນ້ອງ ບ່າວນຶກກໍຄັດລອກເຟສນ້ອງເນາະ ເຟສບຸກນ້ອງໄປໃຫ້ເຂົາ ແລ້ວກໍບາງຄົນກໍວ່າທັກຫາບໍ່ໄດ້ເນາະ. ບາງຄົນກໍທັກຫາໄດ້ ກໍລົມກັນໄປເນາະ ແຕ່ວ່າບໍ່ເຄີຍແບບຂໍເປັນແຟນ ບໍ່ມີບໍ່ຄົນໄທອັນແຊັດຫານ້ອງນະ ຜູ້ບ່າວໄທນະ? ບໍ່ ບໍ່ມີ. ເອົ້າ ອ້າຍກໍເລີຍເອົາອັນເຟສນ້ອງກໍໃຫ້ເຂົາເດ້ ບໍ່ເຫັນເຂົາແຊັດຫານ້ອງນະ? ບໍ່ ບໍ່ໄດ້ຕິເນາະ. ມັນອາດຈະຂັດຂ້ອງພີ່ນ້ອງເນາະ. ນ້ອງອອນແມ່ນໂສດແທ້ໆແມ່ນບໍ່? ໂສດແທ້ໆເນາະ. ໂສດແທ້. ຕອນນີ້ຢາກມີຄົນລົມຄົນຄຸຍແມ່ນບໍ່? ແລ້ວນ້ອງອອນເຮັດຫຍັງເປັນແດ່? ເລື່ອງວຽກເຮືອນມາຫຍັງຕ່າງໆ ຢູ່ໃນເຮືອນ? ເປັນ. ລ້າງຖ້ວຍລ້າງບ່ວງມາຫຍັງເປັນບໍ່? ເປັນ. ບໍ່ວ່າຊິບໍ່ເປັນໃດ ບໍ່ແມ່ນໃຫ້ ເປັນ ພໍ່ແມ່ເຮັດໃຫ້ກິນໃດເນາະ. ນ້ອງເຮັດຫຍັງເປັນແດ່? ລອງເລົ່າມາດູ. ນ້ອງອອນເຮັດຫຍັງເປັນແດ່? ໜຶ້ງເຂົ້າເປົ່າໄຟ. ໜຶ້ງເຂົ້າເປົ່າໄຟເປັນ. ເຮັດກິນກໍເປັນ. ເຮັດກິນກໍເປັນຫັ້ນແຫຼະພີ່ນ້ອງເນາະ. ແຕ່ຫຼັກໆແມ່ນເຮັດໄຮ່ກໍໄດ້. ເຮັດໄຮ່ ເຮັດໄຮ່ເຮັດສວນຫັ້ນແຫຼະພີ່ນ້ອງເນາະ. ນ້ອງອອນກໍໄປ ຄັນບໍ່ແມ່ນມື້ຄ່ຳ ບໍ່ແມ່ນມື້ 15 ຄ່ຳ ນ້ອງອອນກໍໄປໄຮ່ ໄປໄຮ່ແມ່ນບໍ່? ໄປສວນ. ແລ້ວຄອບຄົວນ້ອງອອນລ້ຽງງົວລ້ຽງຄວາຍບໍ່? ລ້ຽງງົວ. ລ້ຽງງົວເນາະ. ຄວາຍມີບໍ່? ບໍ່. ບໍ່ມີເນາະ ມີແຕ່ງົວ. ງົວຫຼາຍບໍ່? ສອງສາມໂຕ. ສອງສາມໂຕວ່າຊັ້ນເນາະ. ເອົ້າ ແລ້ວງົວຕອນນີ້ເອົາໄວ້ຢູ່ຄອກ ຫຼືວ່າຈັ່ງໃດ? ປ່ອຍເລີຍ ທຳມະຊາດ ຫຼືຈັ່ງໃດ? ໂດຍ. ປ່ອຍເລີຍ. ອໍ ປ່ອຍໃຫ້ມັນເລາະກິນຫຍ້າຕາມທົ່ງໄຮ່ທົ່ງນາເນາະ. ຍາມແລງ. ສວນຍາມແລງເນາະ ເຂົາເຈົ້າບໍ່ເຮັດການກະເສດ ບໍ່ປູກຜັກປູກພືດເນາະ ງົວປ່ອຍໄດ້ສະບາຍພີ່ນ້ອງເນາະ. ນ້ອງອອນ ຕອນນີ້ນ້ອງອອນກະຊິໄປເບິ່ງງົວແລ້ວແມ່ນບໍ່? ນ້ອງອອນນີ້ ໂອ້ ໝັ່ນນະພີ່ນ້ອງເນາະ ຂະຫຍັນແຮງພີ່ນ້ອງເນາະ. ເມື່ອກີ້ນີ້ກະນ້ອງອອນກະມາຊື້ນ້ຳ ນ້ຳປັ່ນ ນ້ຳປັ່ນເນາະ ໂອ້ ນຳສາວອຸ່ນພີ່ນ້ອງເນາະ. ແລ້ວພໍ່ແມ່ໄດ້ໄປຫຍັງ? ໄປສວນ. ພໍ່ແມ່ໄປສວນ. ມື້ນີ້ພໍ່ແມ່ນ້ອງອອນບໍ່ຢູ່ພີ່ນ້ອງເນາະ ໄປສວນເນາະ. ໄປເຮັດຫຍັງ? ໄປປູກມັນຕົ້ນບໍ ຫຼືວ່າຈັ່ງໃດ? ໂດຍ. ໄປປູກມັນຕົ້ນ. ອໍ ມື້ນີ້ແມ່ນພໍ່ແມ່ໃຫ້ນ້ອງໄປເບິ່ງງົວແມ່ນບໍ່? ໂດຍ. ນ້ອງອອນ ນ້ອງອອນກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ກິນຫຍັງຄືວ່າງາມແທ້? ກິນເຂົ້າກັບເກືອ ໃບເກືອວ່າຊັ້ນພີ່ນ້ອງເນາະ. ເວົ້າເລື່ອງອັນນ້ອງອອນນີ້ເນາະ ມັກຜູ້ບ່າວນີ້ ອາຍຸນີ້ມັນບໍ່ສຳຄັນແມ່ນບໍ່ນ້ອງວ່າ? ໂດຍ. ສ່ຳໃດກໍຮັບແມ່ນບໍ່? ຂໍແຄ່ເພິ່ນຈິງໃຈ ຮັກແທ້ ດູແລເບິ່ງແຍງນ້ອງອອນດີແມ່ນບໍ່? ໂດຍ. ບໍ່ທຸບບໍ່ຕີ ບໍ່ຮ້າຍບໍ່ດ່າເນາະ. ຖ້າສົມມຸດເພິ່ນມາຂໍນ້ອງນະ ໃຫ້ນ້ອງ ນ້ອງຢາກໄປຢູ່ທາງຝັ່ງໄທບໍ່? ເພາະວ່າບາງທີເນາະ ຕົວຢ່າງ ຖ້າເປັນໜຸ່ມໄທຊັ້ນຊະເນາະ ຖ້າເປັນໜຸ່ມໄທເຂົາເຈົ້າມາຂໍເອົານະ ແລ້ວໃຫ້ໄປຢູ່ເຮືອນແມ່ຍ່າພຸ້ນນະ ນ້ອງຢາກໄປຢູ່ບໍ່? ຫຼືວ່າຈັ່ງໃດ? ຫຼືວ່າຢາກຢູ່ນີ້ ຫຼືວ່າຈັ່ງໃດ? ຢາກຢູ່ນີ້. ຢາກຢູ່ນີ້. ແຕ່ວ່າຄັນນະ ລ້ຽງພໍ່ແມ່ຢູ່ນີ້ ແຕ່ວ່າເຂົາເຈົ້າແບບໜຸ່ມຜູ້ບ່າວຫັ້ນນະ ຜູ້ບ່າວໄທເພິ່ນ ສົມມຸດເພິ່ນມີອັນວຽກເດ້ ເຂົາແບບ ເຂົາເຮັດງານຢູ່ພຸ້ນເດ້ ເຂົາຢາກໄດ້ນ້ອງໄປຢູ່ພຸ້ນ ແລ້ວແບບເຂົາກະບໍ່ແມ່ນວ່າຢູ່ພຸ້ນກະຢູ່ພຸ້ນເລີຍຫັ້ນນະ ກະແບບທ່ຽວໄປທ່ຽວມານະ ໄດ້ບໍ່? ໄດ້. ໄດ້ເນາະ. ແບບເຂົາເຈົ້າກະເຮັດວຽກເດ້ເນາະ ແບບຫາເງິນຫັ້ນແຫຼະເນາະ. ບາງທີກະເພິ່ນກະເຮັດວຽກນຳລັດມາຫຍັງຫັ້ນບໍຊີ້ນະ ເປັນພະນັກງານມາຫຍັງຫັ້ນນະ ເພິ່ນປະຈຳການຢູ່ທາງຝັ່ງໄທພຸ້ນນະ. ຕາມນັ້ນເລີຍເດີພີ່ນ້ອງເນາະ. ນ້ອງອອນກະ ມື້ນີ້ນ້ອງອອນກະຊິຟ້າວໄປອັນລ້ຽງງົວແດ່ພີ່ນ້ອງເນາະ ໄປເບິ່ງງົວວ່າຊັ້ນເນາະ. ນ້ອງອອນຄົນງາມ. ເອົາ ນ້ອງອອນ ດຽວເຮົາຈະໄປສົ່ງນ້ອງອອນກ່ອນພີ່ນ້ອງເນາະ. ຕອນນີ້ກໍນ້ອງອອນກໍມາຊື້ນ້ຳປັ່ນ ແລ້ວກໍມາພັກຜ່ອນຢູ່ນີ້ເປັນໜຶ່ງຊື່ໆເນາະ. ແລ້ວກໍຖາມນ້ອງອອນເລື່ອງເປີດໃຈຂອງນ້ອງອອນນັ້ນແຫຼະພີ່ນ້ອງເນາະ. ໂອ້ ມື້ນີ້ແດດຮ້ອນເນາະ ນ້ອງອອນເນາະ. ໂດຍ. ຮ້ອນແຮງເນາະ ແຕ່ກໍກິນນ້ຳປັ່ນໃສ່ກໍຄືຊິບໍ່ຮ້ອນເນາະ ເຢັນ ເຢັນຄໍ ດຽວຈະເປັນໄອເນາະ ເປັນໄອເປັນໄຂ້ເປັນຫວັດບໍ່ໄດ້ເລີຍເນາະ. ແຕ່ກໍບໍ່ເປັນຫຍັງດອກ ມັນອາກາດຮ້ອນພີ່ນ້ອງເນາະ. ຮະ ແມ່ນຫຍັງກໍ ໂອເຄ ໂອເຄ ເອົາ ດຽວເຮົາຈະສົ່ງນ້ອງອອນມາຮອດນີ້ ແລ້ວກໍໃຫ້ນ້ອງອອນກັບເນາະ. ໂອເຄ ນ້ອງອອນ ເອົາບໍ່ເອົາຂະໜົມຊ້ຳມື້ກີ້ນະ? ບໍ່ ບໍ່ເອົາ. ໂອເຄ ບໍ່ນັ້ນດອກ ອ້າຍຊິຝາກກໍໄດ້ເດີ. ໂດຍ. ໂອເຄ ເອົາ ຂອບໃຈນ້ອງອອນຫຼາຍໆເດີເນາະ. ໂອເຄ ສະບາຍດີ. ບາຍ. ໂອເຄ ບາຍບາຍ. ປ້າ ແດດຮ້ອນແຮງ ໄດ້ສອງສາມມື້ແລ້ວພີ່ນ້ອງເນາະ ອາກາດຮ້ອນແຮງ. ຕອນນີ້ຢູ່ລາວພີ່ນ້ອງເນາະ. ໂອ້ ສຸດຍອດເລີຍເນາະ. ເມື່ອກີ້ຂີ່ລົດມາກໍອາກາດຮ້ອນພີ່ນ້ອງເນາະ. ມັນຈະຮ້ອນມາເປັນຊ່ວງເປັນຊ່ວງພີ່ນ້ອງເນາະ. ມັນຈະມີລົມຢູ່ ແຕ່ວ່າມັນຮ້ອນພີ່ນ້ອງເນາະ. ກະນັ້ນລະພີ່ນ້ອງເນາະ ມື້ນີ້ກະມາຫຼິ້ນນຳນ້ອງອອນບຶດໜຶ່ງມື້ນີ້ເນາະ. ບໍ່ແມ່ນບຶດໜຶ່ງກໍດົນພີ່ນ້ອງເນາະ. ຖາມເລື່ອງນ້ອງອອນເນາະ ນ້ອງອອນວ່າຢາກໃຫ້ບ່າວນຶກນີ້ຫາຜູ້ບ່າວໃຫ້ວ່າຊັ້ນພີ່ນ້ອງເນາະ. ໂສດມາດົນແລ້ວວ່າຊັ້ນເນາະ. ນ້ອງອອນກໍເປັນຄົນໜ້າຮັກງາມ ແລ້ວກະດຸໝັ່ນຂະຫຍັນເນາະ. ບ່າວນຶກຮູ້ອັນນ້ອງອອນຂະຫຍັນໝັ່ນເຮັດວຽກ ກໍເພາະວ່າບ່າວນຶກເຄີຍແຊັດຫານ້ອງເນາະ. ຖາມນ້ອງມື້ໃດກະນ້ອງກໍວ່າມີວຽກເນາະ ໄປງັດມັນຕົ້ນ ໄປໄຮ່ໄປສວນ ບາງທີກໍໄປເບິ່ງງົວ ເບິ່ງງົວເບິ່ງຄວາຍເນາະ ເກືອເປັດເກືອໄກ່ນະພີ່ນ້ອງເນາະ. ໜຶ້ງເຂົ້າເປົ່າໄຟກໍເປັນນະພີ່ນ້ອງ ນ້ອງອອນພີ່ນ້ອງເນາະ. ຢູ່ບ້ານຫ້ວຍເລີຍ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອພີ່ນ້ອງເນາະ. ຈາກບ້ານນ້ອງອອນນີ້ໄປຕົວເມືອງໄຊຍະບູລີກໍໄລຍະທາງອັນກະປະມານ 40 ຫຼືວ່າ 50 ພີ່ນ້ອງເນາະ 50 ກວ່າຫຼັກນີ້ລະເນາະ. ມັນກະໄກພີ່ນ້ອງເນາະ. ຈະມີທາງຍ່າງເຄິ່ງໜຶ່ງ ແລ້ວກະຫຼັງຈາກນັ້ນແລ້ວກະມີທາງແຍກມາ ບ້ານນ້ອງອອນກະເປັນທາງແດງພີ່ນ້ອງເນາະ. ກະຕາມນັ້ນແຫຼະພີ່ນ້ອງເນາະ. ໃຜທີ່ສົນໃຈຢາກຈີບຢາກຄຸຍນ້ອງອອນກະສາມາດທັກຫາບ່າວນຶກກະໄດ້ ຫຼືວ່າບ່າວນຶກຈະເອົາເຟສ ຫຼືວ່າເອົາເບີຂອງນ້ອງອອນຂຶ້ນຈໍໃຫ້ທຸກຄົນແຊັດທັກຫານ້ອງອອນໄດ້ເລີຍເນາະ. ເມື່ອກີ້ນ້ອງອອນກະຟ້າວໄປເບິ່ງງົວເດ້ເນາະ. ເພາະວ່າເມື່ອກີ້ກະແມ່ຂອງນ້ອງອອນກະໂທຫານ້ອງອອນໃຫ້ໄປເບິ່ງງົວວ່າຊັ້ນພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ບ່າວນຶກກະຂໍລາພໍ່ແມ່ພີ່ນ້ອງໝົດສູ່ທຸກຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ສະບາຍດີ.